ສະບາຍດີເດີພໍ່ແມ່ພີ່ນ້ອງ, ມື້ນີ້ກໍຊິປັ່ນເຂົ້ານາບ່າວນ້ອຍທຸກຄົນເອີຍ. ມື້ນີ້ເປັນມື້ປັ່ນເຂົ້າ ໂອ້ຍ ດີໃຈລະບາດນີ້ ມື້ສຸດທ້າຍ ຊິແລ້ວວຽກແລ້ວງານ. ກຳລັງໃຫ້ນ້ອງປໍມາເນາະ ເອົາລົດຝົນມາ ກຽມ ກຽມ ກຽມ. ແລ້ວເຂົ້າກໍຖືວ່າມີແຮງພີ່ນ້ອງເອີຍ. ຕອນນີ້ກໍເວລາ 4 ໂມງ 4 ໂມງແລງເນາະ ຝົນຕອນແລງເອົາ ວ່າຊິແລ້ວຈັກໂມງເນາະ. ລຸ້ນວ່າເຂົ້ານາບ່າວນ້ອຍຊິໄດ້ຈັກສອບເນາະພີ່ນ້ອງ, ມາລຸ້ນກັນເດີ. ຕອນນີ້ ລົດນ້ອງປໍມາເດີພີ່ນ້ອງເອີຍ, ນັດກັນ 4 ໂມງ ກຽມປັ່ນເຂົ້າ ປັ່ນເຂົ້າ. ນະ ວັນນັ້ນນະ ຈະໄດ້ປັ່ນກ່ອນ ກ່ອນໝູ່ບໍ່? ເພາະວ່າເຂົ້າສຸກກ່ອນໝູ່ ນາຄົນອື່ນຍັງຂຽວຢູ່. ໄປລະ ຂັບໄປໃຫ້ພຸ້ນເນາະ ຂັບໄປລົງຂີ້ຕົມເນາະເຮີ້ຍ. ຮອດແລ້ວພີ່ນ້ອງເອີຍ. ໄດ້ແລ້ວນີ້ ຈຸດມັນນີ້ ໄປໜ້າເລີຍ ເດັກສອງໂລດ. ຝົນກຳລັງເລີ່ມລົງມາ. ເອົາປາແພຂຶ້ນໄປຄຸບເອົາອັນນັ້ນ. ກຽມພ້ອມແລ້ວພີ່ນ້ອງເອີຍ. ກະສອບອີ່ແມ່ຊື້ມາ 100 ປາຍເນາະ 150 ສອບ. ເບິ່ງວ່າເຂົ້ານາບ່າວນ້ອຍຊິໄດ້ຈັກສອບ. ມັນຊິໄປໃສລະບັກ? ປີນີ້ກໍລ້ານແລ້ວ ເວົ້າອີ່ຫຼີ ຫາກະລ້ານແລ້ວ ເຂົາຫາກະແລ້ວເນາະ. ໝົດບໍ່? ອຸ້ຍນາ ອຸ້ຍ ໝົດເລີຍ. ງານແລກວະນີ້ ເປີດສົດ ເປີດສົດເນາະ. ເອົາມາພີ້ລົດຫາບາດໜຶ່ງ ລົດມາພີ້ບາດໜຶ່ງ ລົດຫັ້ນ ເອົາມາໃສ່ປາແພ ເພາະວ່າຊິ ເອົາປາແພໄປຊະ ໄປປູຊິ ໄປຮຸບເອົານີ້ເດ້ ໂຕມັນຍັງ. ແຕ່ກູຊິລາຍເສື້ອເດ້ປູ ນາຍເດ້. ເອົາເຂົ້າໃກ້ໆນີ້ຕິເຮີ້ຍ ບ່ອນໂຍນ ເທົ່ານັ້ນແຫຼະ ຍັບກອງເຂົ້າມາກໍໄດ້. ເຮັດໜ້າສິ້ນຫວັງເລີຍຕິຫວາ ເລີຍຊິບໍ່ເຫັນຫູເຫັນຕາ. ຍິ້ມແດ່ຕິ ຄົນເຖົ້າຕົວະມື້ນີ້ ຍິ້ມມາ. ເລີ່ມແລ້ວ ເລີ່ມແລ້ວພີ່ນ້ອງ. ກຳລັງເລີ່ມພົ່ນພີ່ນ້ອງເອີຍ. ເຂົ້າວ່ານາງຊິໄດ້ເທົ່າໃດ ໄປເບິ່ງກັນ ກະສອບເຂົ້າອີກ. ທຸກຄົນ ຕອນນີ້ກໍໃກ້ແລ້ວແລ້ວເນາະ ເຂົ້າບ້ານນາແອນ. ຕອນນີ້ເບິ່ງຄ່າວໆກະປະມານ 100 ເນາະທຸກຄົນ ປະມານ 100 ສອບ 100 ກວ່າແລ້ວເນາະ 106 107 ສອບນີ້ແຫຼະ. ຍັງແຄ່ນີ້ແຫຼະທຸກຄົນ ກັບໃນລົດອີກລົດໜຶ່ງ. ມາຖ້າລຸ້ນກັນວ່າມັນຊິໄດ້ເຂົ້າຈັກສອບເນາະ. ຖ້າເບິ່ງພຸ້ນແຫຼະ EP ສະຫຼຸບພຸ້ນແຫຼະພີ່ນ້ອງເອີຍ. ດຽວບ່າວນ້ອຍຊິໂຈະຄລິບນີ້ໄປພຽງສ່ຳນີ້ກ່ອນເນາະ ຂໍໂຕເຮັດວຽກອີກກ່ອນ. ຖ້າເບິ່ງ EP ສະຫຼຸບວ່າຊິໄດ້ເຂົ້າລວມທັງໝົດຈັກສອບ ຊິໄດ້ຊິຫຼຸບສ່ຳໃດກໍມາຖ້າຟັງເບິ່ງເດີທຸກຄົນ. ແຕ່ເບິ່ງຄ່າວໆຄືຊິຫຼຸບເລີຍແຫຼະ ເພາະວ່າກະສອບເຂົ້ານ້ອຍກວ່າທຸກປີນະພີ່ນ້ອງ ແຕ່ກໍຍັງໄດ້ແຄ່ນີ້ ກັບຄ່າໃຊ້ຈ່າຍ ຄ່ານ້ຳມັນນ້ຳມັນ ຢູ່ໄວ້ ຄ່ານ້ຳມົງນ້ຳມັນເຮົາເບິດຫຼາຍພີ່ນ້ອງ ເພາະວ່າຊ່ວງນ້ຳມັນແພງ ຄັນລາຄາເຂົ້າພັດສ່ຳເກົ່າ ໂອ້ຍ ເມື່ອຍຊາວໄຮ່ຊາວນານີ້ທຸກຄົນ. ພໍ້ກັນຄລິບໜ້າເດີ. ນີ້ໄດ້ຄົນມາຊ່ອຍໃໝ່ແລ້ວພີ່ນ້ອງ ໃຫ້ເບິ່ງ ໃຫ້ບ່າວຄຳເພິງ. ສະບາຍດີ. ຮະ? ນ້ອງບໍ່ແຄ້ນ ນ້ອງບໍ່ແຄ້ນ. ນ້ອງເສືອບໍ່? ນີ້ເດ້. ໄປທຸກຄົນ ພໍ້ກັນຄລິບໜ້າ. ສະບາຍເດີ ຖ້າລຸ້ນວ່າຊິໄດ້ຈັກສອບ.